ໃຜຢາກມາທ່ຽວມາເບິ່ງໝູ່ບ້ານຂອງບ່າວຫຍັບກໍສາມາດມາໄດ້ເນາະ ສະດວກສະບາຍການແລ່ນໄປມາ. ເຢັນສະບາຍທຸກຄົນເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກະມາຢືນຢູ່ແຄມຖະໜົນ ຖະໜົນທີ່ເຂົາເຈົ້າມາເຮັດໃໝ່ໆເນາະ ແຕ່ວ່າຊ່ວງນີ້ນີ້ເຂົາເຈົ້າພັກແລ້ວ ພັກກະຄືພັກປີໃໝ່ນີ້ແຫຼະ. ຕອນນີ້ເຂົາເຈົ້າກັບໄປບ້ານ ກັບເມືອງຕົວເອງເນາະ ເພາະວ່າຄົນທີ່ມາເຮັດທາງອັນນີ້ນີ້ຢູ່ຕ່າງແຂວງເນາະ ເຂົາກໍເລີຍພັກໄວ້. ເຂົາພັກຕັ້ງແຕ່ວັນທີ 8 ເນາະ ວັນທີ 8 ເດືອນ 4 ເຂົາພັກ. ສຳລັບວັນນີ້ນີ້ ເຮົາຊິພາມາເບິ່ງຖະໜົນຫົນທາງຢູ່ບ້ານເຮົາກ່ອນເນາະ ວ່າມັນງາມສ່ຳໃດເນາະ ທີ່ເຂົາເຈົ້າເຮັດໃໝ່ເນາະ. ອັນນີ້ທາງເທິງ ອັນນີ້ກໍແມ່ນທາງເຂົ້າໄຮ່ເຮົາ ນີ້ໆ ເຂົາເຈົ້າເຮັດ ເຫັນບໍ່? ເປັນຂັ້ນເປັນຂັ້ນເລີຍ ເຂົາເຈາະໄວ້ເພື່ອສະບາຍເຮົາຂຶ້ນໄປ. ຖ້າວ່າເຂົາບໍ່ເຮັດແບບນີ້ນີ້ ເຮົາປີນໄປບໍ່ໄດ້ເນາະ ປີນໄປບໍ່ໄດ້. ແຕ່ລະບ່ອນແຕ່ລະທີ່ ບ່ອນໃດມີທາງແບບວ່າຂ້າມຖະໜົນ ເຂົາເຈົ້າຈະເຮັດແບບນີ້ເນາະ ເພື່ອໃຫ້ປະຊາຊົນສາມາດເຂົ້າໄປໄດ້ ປີນໄດ້ເນາະ. ໄປ ເຮົາໄປເບິ່ງໄປຊົມນຳກັນເນາະ. ເຮົາຍ່າງລົງແຕ່ລຸ່ມກ່ອນ ເຮົາຊິຖ່າຍຊິຣີວິວແຕ່ລຸ່ມຂຶ້ນເທິງເນາະ ມັນຈຶ່ງເບິ່ງບັນຍາກາດງາມດີ. ບັນຍາກາດຊ່ວງ 8 ໂມງເຊົ້າ ຕອນນີ້ແດດກຳລັງສ່ອງມາ ແຕ່ວ່າຮອດທ່ຽງໆຈັກໜ້ອຍນີ້ຮ້ອນແຮງເດ້ທຸກຄົນເອີຍ. ໃນຊ່ວງເດືອນ 4 ນີ້ຮ້ອນແຮງ ຮອດທ້າຍໆເດືອນ 4 ຊິເຂົ້າເດືອນ 5 ນີ້ ເອົ້າຂະໜາດເລີຍ. ສຳລັບເສັ້ນທາງສາຍນີ້ນີ້ ເຂົາເຈົ້າເຮັດຈົນຮອດອັນນັ້ນ ຫ້ວຍ ຫ້ວຍລະແງ ຫ້ວຍທີ່ເຮົາເຄີຍອອກໄປຫາກິນນີ້ແຫຼະ. ຮອດນັ້ນເຂົາເຈົ້າເຮັດ ເຂົາເຈົ້າພັກກ່ອນ ແລ້ວຫຼັງປີໃໝ່ເຂົາເຈົ້າຈຶ່ງມາເຮັດຕໍ່ອີກ ໃຫ້ມັນສອດເຂື່ອນພຸ້ນແຫຼະ ເຂື່ອນ ຫຼືວ່າຮອດອັນເມືອງເກົ່າເມືອງໃໝ່ອີກເນາະ. ເຂົາເຮັດທາງໃຫ້ມັນສະດວກການໄປມາເນາະ ເພາະວ່າແຕ່ກ່ອນຫັ້ນທາງມັນສຸດຢູ່ບ່ອນບ້ານອາໂລດ ແຕ່ວ່າດຽວນີ້ນີ້ເຂົາຊິເຮັດຕໍ່ແຕ່ບ້ານອາໂລດຈົນຮອດເຂື່ອນເນາະ ເຂື່ອນເບື້ອງນັ້ນ. ຂ້ອຍກໍຍັງບໍ່ທັນຮູ້ວ່າເຂື່ອນອີ່ຫຍັງ ເຂົາວ່າຊິເຮັດເຂື່ອນໃໝ່ຫັ້ນແຫຼະ ຕາມແຜນການໄດ້ຍິນເຂົາເວົ້າ. ສ່ວນຫຼາຍບ່ອນນີ້ດິນມັກເຊາະມັກເຈື່ອນ ເຮົາຢ້ານວ່າຮອດຊ່ວງໜ້າຝົນນີ້ດິນເຈື່ອນແນ່ນອນເນາະ. ຢູ່ເທິງກໍແມ່ນໄຮ່ເນາະ ເຂດດິນຂອງພວກເຮົານີ້ແຫຼະ ເຮົາປູກເຂົ້າປີກ່ອນ ດິນມັນອ່ອນໆເນາະ ບໍລິເວນນີ້ດິນອ່ອນ. ນີ້ ເຂົາເຈົ້າເຮັດເປັນສອງຊັ້ນ ບ່ອນໃດແບບວ່າມັນຄົດມັນລຽບແບບນີ້ນີ້ ເຂົາເຈົ້າເຮັດແຕ່ສອງຊັ້ນເນາະ ທາງ ເພື່ອບໍ່ໃຫ້ດິນມັນຄຸລົງແຕ່ເທິງ ຫຼືວ່າມັນເຈື່ອນເນາະ ເຂົາຕ້ອງເຮັດແບບນີ້. ທາງໃນຊ່ວງນີ້ກະສະດວກສະບາຍແລ້ວທຸກຄົນເອີຍ ແຕ່ວ່າມັນຢາກມີຝຸ່ນໜ້ອຍໜຶ່ງເນາະ ຖ້າວ່າຮອດແລງໆຈັກໜ້ອຍນີ້ ລົດແລ່ນກາຍໄປກາຍມານີ້ມີຝຸ່ນ ທາງເຂົາເຈົ້າກຳລັງບຸກເບີກໃໝ່. ອີກຢ່າງກໍຝົນກໍຍັງບໍ່ທັນຕົກ ຖ້າວ່າຝົນໄດ້ຕົກແລ້ວໄຄແນ່ ບໍ່ຄ່ອຍມີຝຸ່ນ. ຖ້າວ່າ FC ທ່ານໃດຢາກມາທ່ຽວມາຊົມກໍມາຊ່ວງນີ້ ທາງຂ້ອນຂ້າງສະດວກສະບາຍເນາະ. ບໍ່ວ່າ FC ຢູ່ລາວ ຫຼືວ່າຢູ່ໄທ ຫຼືວ່າຢູ່ຕ່າງປະເທດເນາະ ໃຜຢາກມາທ່ຽວມາເບິ່ງໝູ່ບ້ານຂອງບ່າວຫຍັບກໍສາມາດມາໄດ້ເນາະ. ຊ່ວງນີ້ກໍເປັນຊ່ວງທີ່ສະດວກສະບາຍ ການແລ່ນໄປມາ ມັນບໍ່ຄືຊ່ວງໜ້າຝົນເນາະ ຍາກ. ຊ່ວງໜ້າແລ້ງແບບນີ້ນີ້ສະບາຍ ທາງກໍງາມດີແລ້ວ ເຂົາເຈົ້າແປງ ບໍ່ຄືແຕ່ກ່ອນ ມັນມີບ່ອນຫຼຸບບ່ອນໂນນ ດຽວນີ້ນີ້ບໍ່ມີແລ້ວ ທາງສະເໝີ ມີແຕ່ຝຸ່ນເທົ່ານັ້ນຫັ້ນແຫຼະເນາະ. ມີໂອກາດຢາກມາກໍມາໄດ້ ຊ່ວງທາງສະດວກສະບາຍ. ຊ່ວງເຂົາເຈົ້າມາເຮັດທາງ ມາແປງທາງອັນນີ້ນີ້ ເດັກນ້ອຍຢູ່ບ້ານເຮົານີ້ເຕັມ ເຂົານັ່ງເບິ່ງ ຢືນເບິ່ງ ແບບວ່າເຂົາບໍ່ຄ່ອຍໄດ້ເຫັນລົດໃຫຍ່ ລົດຈົກນີ້ແຫຼະ ເຂົາບໍ່ຄ່ອຍໄດ້ເຫັນ ເຂົາແນມເບິ່ງ ຈົນຜູ້ເຮັດທາງຫັ້ນເຂົາບີບແກຕະຫຼອດ ແບບວ່າເຂົາກໍຢ້ານ ອັນນັ້ນ ຖືກດິນອີ່ຫຍັງມັນຖົມ ມັນອີ່ຫຍັງຫັ້ນແຫຼະ ຫຼືວ່າຫີນມັນກິ້ງເນາະ ເວລາເຂົາເຈົ້າຈົກ ເຂົາເຈົ້າແປງ ເດັກນ້ອຍມາຢືນໃກ້ໆນີ້ອັນຕະລາຍຄືກັນ. ແຕ່ວ່າທາງພໍ່ແມ່ ຫຼືວ່າໃນໝູ່ບ້ານເຮົາ ເຂົາເຈົ້າກໍເຕືອນໄວ້ແລ້ວ ໃຫ້ເດັກນ້ອຍບໍ່ໃຫ້ໄປຢູ່ໃກ້ບ່ອນເຂົາເຈົ້າຈົກ ຫຼືວ່າເຮັດທາງແປງທາງ. ສ່ວນຫຼາຍນີ້ມີແຕ່ລົດຈັກເນາະ ນີ້ຮອຍລົດຈັກ ລົດໃຫຍ່ນີ້ສ່ວນໜ້ອຍນີ້ຊິມາຢູ່ນີ້. ເຫັນບາງທີກະມື້ລະຄັນສອງຄັນ ລົດໃຫຍ່ມັນມານະ. ຖ້າວ່າທາງຊອດ ໜ້າຈະຫຼາຍ ລົດທ່ຽວໄປມາ. ຄວາມສູງຈາກຕາພັງເນາະ ໄປຫາເທິງຫັ້ນເນາະ ໄດ້ປະມານ 8 ແມັດເນາະ 8 ແມັດໄດ໋ທຸກຄົນ. ເພາະວ່າດິນມັນບໍ່ພຽງ ກໍເລີຍບ່ອນໜ້າຜາແບບນີ້ນີ້ສູງ. ແຕ່ວ່າທາງເຂົ້າບ້ານເຮົານີ້ ເຂົາເຈົ້າບໍ່ເຮັດອີກ ຍອມຄືກັນເດ້ທຸກຄົນເອີຍ. ຂະໜາດວ່ານາຍບ້ານບ້ານເຮົາ ເຂົາເຈົ້າກໍບອກເນາະ ກັບອັນນັ້ນ ບໍລິສັດທີ່ມາເຮັດທາງອັນນີ້ ເຂົາເຈົ້າກໍບໍ່ຍອມເຮັດ ທາງບ່ອນທີ່ເຂົາເຈົ້າຈອດລົດຈົກໄວ້ ໄປຫາບ້ານເຮົາເນາະ ເຂົາເຈົ້າບໍ່ເຮັດ. ທຳອິດຫັ້ນເຂົາຕົກລົງໄດ໋ ທາງໝູ່ບ້ານເຮົາວ່າຊິໃຫ້ອັນນັ້ນແບ້ໂຕໜຶ່ງເນາະ ເຂົາເຈົ້າກໍວ່າຕົກລົງ ແຕ່ວ່າເມື່ອເຂົາເຈົ້າເຮັດຮອດນີ້ແລ້ວ ນາຍບ້ານກໍມາບອກຄືນອີກ ໃຫ້ເຂົາເຈົ້າລົງໄປເຮັດ ເຂົາວ່າບໍ່ອີກ ເປືອງນ້ຳມັນ ເຂົາວ່າ ນ້ຳມັນບໍ່ມີເນາະ. ເຂົາບອກໃຫ້ທາງບ້ານເຮົາເກັບເງິນກັນ ແລ້ວກໍໃຫ້ເຂົາອີກ. ເຂົາເຈົ້າບໍ່ຍອມເຮັດ ເພາະວ່າເຂົາວ່ານ້ຳມັນບໍ່ມີ ແນວນັ້ນໃດ ກໍເລີຍບໍ່ໄດ້ເຮັດ. ທາງຈາກອັນນັ້ນ ເສັ້ນທາງໄປຫາບ້ານເຮົາຫັ້ນກະທາງນ້ອຍ ມີແຕ່ລົດຈັກໄປໄດ້ ລົດໃຫຍ່ອາດຈະເຂົ້າບໍ່ໄດ້. ແຕ່ວ່າຄົນຂັບຊ້ຽນຂັບດີນີ້ອາດຈະເຂົ້າໄດ້ເນາະ ຄັນຄົນຂັບບໍ່ຊ້ຽນກໍມີແຕ່ເຂົາເຈົ້າຈອດໄວ້ຢູ່ເທິງ ມີແຕ່ຄົນຫວຽດຫັ້ນເຂົ້າໄດ້ເດ້ ຄົນຫວຽດ ຄົນຫວຽດລົງໄປຂາຍເຄື່ອງກໍຮອດບ້ານເຮົາ ເຖິງວ່າທາງມັນຍາກກໍຕາມ ເພາະວ່າເຂົາເຈົ້າເຄີຍຜ່ານມາທາງຍາກ ຊ່ວງເຂົາຍັງບໍ່ທັນແປງທາງອັນນີ້ເນາະ ທາງຈາກບ້ານເຮົາໄປຫາທາງຫຼວງຫັ້ນ ເຂົາເຈົ້າເຄີຍຜ່ານ ເຂົາບໍ່ຢ້ານປານໃດ. ແຕ່ວ່າຄົນບໍ່ເຄີຍຜ່ານນີ້ເຂົາຢ້ານເດ້ ທາງນ້ອຍ ທາງຫຼຸບໂນນ. ຮອຍລົດຈົກອັນນີ້. ບ່ອນທີ່ມັນເຈື່ອນອັນນີ້ ເຂົາເຈົ້າກໍບໍ່ໄດ້ໄປຂວດເອົາແຕ່ເທິງເນາະ ຂວດແຕ່ຢູ່ລຸ່ມຊື່ໆ ເພາະມັນເຈື່ອນສູງເນາະ ຢູ່ເທິງ. ເວົ້າງ່າຍໆກໍຄື ເຂົາຂວດດິນອັນນີ້ບໍ່ຄ່ອຍກວ້າງປານໃດດອກ ເພາະວ່າເຂົາເຈົ້າແປງເນາະ. ຄັນແປງໃໝ່ແບບນີ້ນີ້ ມີໂອກາດມັນເຈື່ອນອີກ. ຄັນຄືແຕ່ກ່ອນມີຕົ້ນໄມ້ໃບຫຍ້າມັນປົ່ງແລ້ວ ແຄ່ແນ່ເນາະ ມັນບໍ່ເຈື່ອນ. ແຕ່ດຽວນີ້ເຂົາເຈົ້າມາແປງໃໝ່ ຂຸດໃໝ່ ມັນເຈື່ອນແນ່ນອນເດ້ ຄັນຮອດຊ່ວງໜ້າຝົນ. ແບບວ່າລັກສະນະທາງໃໝ່ຫັ້ນແຫຼະ ເຮົາແປງໃໝ່ເນາະ. ທາງກໍມີແຕ່ແບບນີ້ແຫຼະເນາະ. ຄັນຊິວ່າບໍ່ງາມກໍງາມແລ້ວເນາະ ສ່ຳນີ້. ສຳລັບຢູ່ບ້ານເຮົານີ້ງາມດີແລ້ວ ຄັນທຽບກັບຢູ່ທີ່ອື່ນນີ້ ທາງສ່ຳນີ້ກະຂີ້ຮ້າຍ ເພາະວ່າມັນມີຝຸ່ນ. ແຕ່ຢູ່ບ້ານເຮົານີ້ດີທີ່ສຸດແລ້ວສ່ຳນີ້ເນາະ. ມີສ່ຳນີ້ກະຮູ້ສຶກວ່າດີໃຈທີ່ສຸດເນາະ ໂອເຄແລ້ວ. ນີ້ທາງຂຶ້ນໄຮ່ຂອງເຮົາ ເຂົາເຈົ້າຈົກໄວ້. ແຕ່ວ່າແບ້ສາມາດຂຶ້ນໄດ້ເນາະ ແບ້ຂຶ້ນໄດ້. ເຮົາຕ້ອງເຮັດຮົ້ວອີກ ເຮັດຮົ້ວປ້ອງກັນບໍ່ໃຫ້ແບ້ຂຶ້ນ ເພາະວ່າມື້ວານມື້ຊືນນີ້ແບ້ຂຶ້ນແລ້ວ. ຄິດວ່າແຕ່ກ່ອນຫັ້ນເຂົາເຈົ້າບໍ່ເຮັດແບບນີ້ນະ. ຄັນເຂົາບໍ່ເຮັດແບບນີ້ກໍມີແຕ່ເຮົາເອົາອັນນັ້ນ ຄັນໄດຫັ້ນແຫຼະ ຄັນໄດຄືແຕ່ກ່ອນ ຄັນໄດເຮົາກໍເອົາອອກແລ້ວເນາະ. ແຕ່ວ່າເຂົາເຈົ້າຂຸດແບບນີ້ກໍມີແຕ່ເຮົາເຮັດຮົ້ວຢ່າງດຽວເນາະ. ດອມ ດອມກໍຢູ່ລຸ່ມ ດອມຂຶ້ນມາ. ສະບາຍແຫຼະ ດອມຂຶ້ນມາ. ຕອນເຮົາເຮັດຄັນໄດນີ້ ດອມຂຶ້ນຍາກ. ໂອ້ ເຮືອນຫຼັງນັ້ນເປີດເພງ. ມື້ນີ້ກໍວັນທີ 11 ແລ້ວທຸກຄົນເອີຍ ວັນທີ 11 ວັນທີ 11 ເດືອນ 4. ຄັນວ່າຢູ່ໃນເມືອງນີ້ ເຂົາເຈົ້າອາດຈະຫຼິ້ນປີໃໝ່ແລ້ວ ແຕ່ວ່າຢູ່ບ້ານເຮົານີ້ຍັງບໍ່ທັນຫຼິ້ນ. ບາງທີກໍເຂົາເຈົ້າຫຼິ້ນແຕ່ມື້ດຽວ ມື້ວັນທີ 14 ເນາະ ຄັນເຂົາຊິຫຼິ້ນ. ລົດສອງຄັນອັນນີ້ກໍແມ່ນລົດທີ່ມາຈາກບ້ານອື່ນເນາະ. ບ້ານເຮົານີ້ສ່ວນນ້ອຍແຫຼະ ເຂົາຊິແລ່ນລົງເນາະ ແມ່ນແຕ່ອອກຈາກບ້ານນີ້ໄປທາງພຸ້ນ ເພາະວ່າໄປທາງພຸ້ນນີ້ແມ່ນທາງເຂົ້າເມືອງ ສ່ວນມາທາງພີ້ນີ້ແມ່ນແບບວ່າມີແຕ່ຄົນລົງຫ້ວຍອອກຫາກິນເທົ່ານັ້ນເນາະ. ແຕ່ສຳລັບບ້ານລຸ່ມບ້ານເຮົານີ້ ຂີ່ລົດໄປທາງນີ້ໄປພຸ້ນ. ຈັກຊິເຮັດບ່ອນໃດຮົ້ວນີ້. ຄັນວ່າຊິເຮັດບ່ອນນີ້ ແບ້ມັນກໍສາມາດຂຶ້ນໄດ້ ນີ້ແຖວນີ້ອີກ. ຄັນຊິເຮັດຢູ່ລຸ່ມເນາະ ເຮົາສຽບບໍ່ໄດ້ອີກ ເພາະວ່າບ່ອນນັ້ນນີ້ມັນມີຫີນເນາະ. ອຸກຄືກັນໃດ໋ ຈັກຊິເຮັດບ່ອນໃດແທ້. ນີ້ ຄັນເຮັດບ່ອນນີ້ ແບ້ມັນຂຶ້ນໄດ້ແຖວນີ້ ນີ້ ມັນຂຶ້ນໄດ້. ຕ້ອງເຮັດຢູ່ລຸ່ມເອົາ ມັນມີຫີນ ຕ້ອງຂຸດ. ຖ້າວ່າມີເຫຼັກສະແບງ ສາມາດຂຸດໄດ້ເນາະ. ຈັ່ງໃດເຮົາກໍຊິພະຍາຍາມເຮັດບ່ອນນັ້ນແຫຼະ. ອັນນີ້ລົດ ອີກຄັນ. ສະບາຍແລ້ວບາດນີ້ ເຈົ້າຂີ່ ບໍ່ຄືແຕ່ກ່ອນ ແຕ່ກ່ອນມັນເປັນຮ່ອງເລີຍແຖວນີ້ນີ້ ເປັນຮ່ອງ ຮ່ອງນ້ຳຝົນໄຫຼມາຫັ້ນແຫຼະ. ອຸປະກອນເຮົາກະຂຶ້ນເອົາຈາກໄຮ່ຂອງເຮົານີ້ແຫຼະ ມີພ້າ ມີເລື່ອຍ ມີຄ້ອນຕີ ມີຕະປູ ມີສຽມ ກະພ້າ ແລ້ວກະມີໄມ້ພ້ອມ. ໄມ້ສາມອັນນີ້ບໍ່ພໍ ເຮົາຕ້ອງຂຶ້ນໄປເອົາອີກຈັກໜ້ອຍນີ້. ຄັນວ່າເຮົາເຮັດແຖວນີ້ນີ້ ມັນສາມາດປີນບ່ອນນີ້ອີກ ບ່ອນນີ້ອີກ ມັນສາມາດປີນໄດ້ ເພາະວ່າຮອຍລົດຈົກນີ້ມັນເປັນຮອຍແບບນີ້ ແບະສາມາດຂຶ້ນໄດ້. ນີ້ ຮອຍແບບນີ້ມັນປີນໄດ້ນະທຸກຄົນ. ຄັນຊິເຮັດກໍມີແຕ່ບ່ອນນີ້ແຫຼະ ເຮົາຊິເຮັດ ຕັດໃສ່ຮອດນີ້ເລີຍ ໜ້າຈະໂອເຄຢູ່. ເຮັດບ່ອນນີ້ແຫຼະ. ແຂງລຽນແລ້ວທຸກຄົນເອີຍ. ເຮົາຂຸດໄດ້ສອງບ່ອນນີ້ ເອົາຫຼັກມາໃສ່. ດີແທ້ນີ້ບ່ອນນີ້ເຮົາເຮັດນະ ບ່ອນນີ້ ແຕ່ວ່າມັນເປັນຫີນ ເຮົາຂຸດບໍ່ໄດ້. ຄັນເຮົາເຮັດບ່ອນນີ້ນີ້ ທາງນີ້ນີ້ໜ້າຈະໂອເຄ ບໍ່ເປັນຫຍັງ ມັນຂຶ້ນບໍ່ໄດ້. ແຕ່ວ່າມັນເປັນຫີນ ຂຸດບໍ່ໄດ້ ກໍເລີຍຊິມາເຮັດບ່ອນນີ້ເອົາຊະ. ບ່ອນນີ້ມັນເປັນຮອຍນີ້ ນີ້ ຮອຍແບບນີ້ແບະຂຶ້ນໄດ້ ຕາມຮອຍລົດຈົກນີ້ແຫຼະ. ຄັນແບບວ່າຮອຍຊື່ແບບນີ້ນີ້ບໍ່ເປັນຫຍັງ ອັນນີ້ມັນງ່ຽງເນາະ ມັນງ່ຽງແບບນີ້ມັນໄປໄດ້. ຄັນຄືບ່ອນນັ້ນຫັ້ນນະ ແບບເຂົາຈົກແຕ່ເທິງ ມັນຊື່ບໍ່ເປັນຫຍັງ ມັນບໍ່ສາມາດຂຶ້ນໄດ້. ເຮົາມາເຮັດໃກ້ໆທາງເລີຍ ເພາະວ່າຢູ່ນີ້ນີ້ເຮົາເຮັດບໍ່ໄດ້. ມັນບໍ່ມີຕົວຄຶງ ຕົວແບບວ່າເຮົາຊິຈັບໄດ້ມັນແໜ້ນເນາະ ມັນເປັນຫີນ ເຮົາຂຸດກໍບໍ່ເລິກ. ໃສ່ຢູ່ນີ້ຊະຊົ່ວຄາວ ເພາະວ່າເສັ້ນທາງເຂົາກໍຍັງແປງຢູ່ດີ. ເຮົາລົງມາເຮັດຢູ່ລຸ່ມເລີຍເນາະ ຢູ່ແຄມທາງ ເພາະວ່າເຮົາເຮັດຢູ່ເທິງຫັ້ນມັນຍາກ. ເຮົາເຮັດແບບຄັນໄດເອົາ. ແບບວ່າເຮົາບໍ່ໄດ້ຝັງລົງດິນ. ເຮົາບາກກັບເບື້ອງເທິງ ເພາະວ່າຕະປູມັນສັ້ນ ຢ້ານວ່າຕະປູມັນເຂົ້າບໍ່ເລິກ. ແບບນີ້ແຫຼະ ເຮົາຊິເຮັດກັນໄວ້ແຕ່ບ່ອນທາງທີ່ມັນຂຶ້ນມາເນາະ ເພາະວ່າບ່ອນນີ້ມັນຄ່ອນຂ້າງງ່າຍແດ່ ເວລາເຮົາຈະຂຶ້ນເທິງໄຮ່ ເຮົາກໍຂຶ້ນແບບນີ້ແຫຼະ ນີ້ ດຶງຕົວນີ້ຂຶ້ນແບບນີ້ ແລ້ວເອົາລົງຄືນແບບນີ້. ເມື່ອເວລາກັບມາອີກກໍຄືເກົ່າເນາະ ດຶງຂຶ້ນແບບນີ້ ແລ້ວລົງມານີ້. ຖ້າວ່າເຂົາເຈົ້າເຮັດທາງແລ້ວລະອຽດ ເຮົາກໍຕ້ອງຫາວິທີໃໝ່ອີກມາເຮັດ ອັນນີ້ເຮັດພຽງຊົ່ວຄາວເທົ່ານັ້ນ. ລຽບຮ້ອຍ ເຮົາກັນໄວ້ບ່ອນທີ່ມັນຂຶ້ນ ເຮັດແບບນີ້ເອົາ ເພາະວ່າບ່ອນນີ້ກໍມັນຄ່ອນຂ້າງໜ້າຜາແລ້ວ ມັນຄາສ່ຳນີ້ກໍໜ້າຈະບໍ່ມີບັນຫາແລ້ວ. ຄັນເຮັດຢູ່ເທິງນີ້ຈັກຊິອອກຈັ່ງໃດແລ້ວບາດນີ້ ເຮົາເຮັດໄດ້ຢູ່ ແຕ່ວ່າມັນບໍ່ແໜ້ນ. ມາພັກຢູ່ຖຽງນີ້ຮູ້ສຶກວ່າເຢັນສະບາຍທຸກຄົນນະ. ເສື້ອທາງຫຼັງນີ້ປຽກເບິດເລີຍ. ວັນນີ້ນີ້ເອື້ອຍກະເຂົ້າໄປສວນ ເຂົ້າໄປເບິ່ງສວນ ດົນແລ້ວບໍ່ໄດ້ເຂົ້າສວນ ສວນບ່າວຍູບນີ້ເຂົ້າຫວຽດເນາະ ເຂົ້າໄປຮັບເອົາເຂົ້າຫັ້ນແຫຼະເນາະ ເຂົ້າທີ່ຫວຽດນາມເພິ່ນຊ່ວຍເຫຼືອໃຫ້ສີ່ຫ້າໝູ່ບ້ານ ໃນຂອບເຂດບ້ານເຮົານີ້ເນາະ. ບໍ່ຮູ້ວ່າຄົນໜຶ່ງຖືກເທົ່າໃດເນາະ ມີແຕ່ເຮົາມາຕິດຕາມເບິ່ງ ບ່າວຍູບເພິ່ນເອົາມາວ່າເຮົາຊິໄດ້ຫຼາຍສ່ຳໃດ. ຈຳນວນຄົນໃນຄອບຄົວເຮົາກະເຈັດຄົນເນາະ ເຈັດຄົນລວມທັງໝົດ. ແຕ່ກ່ອນຫັ້ນຫຼາຍ ແຕ່ວ່າດຽວນີ້ນີ້ແຍກຍ້າຍກັນຢູ່ແລ້ວ. ນ້ອງຍູມກໍໄປເອົາເມຍຢູ່ເມືອງໂຂງ ກໍເລີຍເຮົາບໍ່ໄດ້ເອົາພົນລະເມືອງເຂົ້າອີກຢູ່ບ້ານເຮົາເນາະ ເພາະວ່າເພິ່ນໄປສູ່ຢູ່ຫັ້ນ ໄປເອົາເມຍຢູ່ຫັ້ນ ພົນລະເມືອງກໍເຂົ້າໄປເບື້ອງນັ້ນເລີຍ ບໍ່ໄດ້ຢູ່ບ້ານເຮົາອີກເນາະ. ເຫຼືອແຕ່ບ່າວເຍດຫັ້ນ ຜູ້ເປັນທະຫານ ຍັງເຂົ້າພົນລະເມືອງໃນຄອບຄົວເຮົາ ຂຶ້ນສຳມະໂນຄົວ ແລ້ວບ່າວຍືງກະອອກຈາກຄອບຄົວເຮົາແລ້ວ. ປົກກະຕິຢູ່ບ້ານເຮົາ ຖ້າວ່າໃຜມີແບບລູກມີເມຍແລ້ວນີ້ ຕ້ອງໄດ້ອອກຈາກພໍ່ຈາກແມ່ເນາະ. ຖ້າສົມມຸດວ່າມີຜູ້ໃດຜູ້ໜຶ່ງແລ້ວທີ່ຢູ່ພໍ່ກັບແມ່ ແລ້ວອີກຄົນຕ້ອງອອກເນາະ. ເວົ້າງ່າຍໆກໍຄືໃຫ້ມີຄູ່ໜຶ່ງທີ່ຕ້ອງຢູ່ກັບພໍ່ແມ່ເນາະ ບໍ່ວ່າອ້າຍຫຼືນ້ອງເນາະ ກໍແລ້ວແຕ່ເນາະ. ຄືຂ້ອຍກັບບ່າວຍືງ ເມື່ອຂ້ອຍໄດ້ແຕ່ງງານແລ້ວ ບ່າວຍືງກໍຕ້ອງແຍກຄອບຄົວໄປ ຂ້ອຍເປັນຜູ້ເບິ່ງແຍງພໍ່ແມ່. ຖ້າວ່າສົມມຸດວ່າມີນ້ອງໆອີກຂ້າງໜ້າເຂົາແຕ່ງງານເນາະ ນ້ອງໆຫັ້ນອີກຢູ່ຕໍ່ກັບພໍ່ແມ່ ແຕ່ກໍບໍ່ໝາຍຄວາມວ່າເຮົາຊິປະຊິຖິ້ມພໍ່ແມ່ ເຮົາກໍເບິ່ງຫັ້ນແຫຼະ ຕ່າງແຕ່ວ່າເຮົາແຍກຄອບຄົວເທົ່ານັ້ນ. ແຕ່ວ່າຂອງຂ້ອຍນີ້ກໍບໍ່ຮູ້ວ່າຊິເປັນຈັ່ງໃດເນາະ ເວົ້າເລື່ອງອະນາຄົດບໍ່ໄດ້. ຄົນແບບວ່າບໍ່ມີເປົ້າໝາຍຫັ້ນນະ ຄິດຫຍັງບໍ່ອອກເລີຍເນາະຕອນນີ້. ເຮົານອນພັກຜ່ອນຢູ່ນີ້ກໍໄດ້ 10 ປາຍນາທີແລ້ວ. ສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ FC ທີ່ສະຫຼະເວລາ ຫຼືວ່າໃຫ້ກຽດເຂົ້າມາເບິ່ງມາຊົມຄລິບຂອງເຮົາ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈຫຼາຍໆເດີ FC ໝົດທຸກຄົນເນາະ. ແລະສຸດທ້າຍນີ້ນີ້ ເຈົ້າໃສ່ພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າເນາະ. ຈັ່ງໃດກໍຂໍໃຫ້ຖືກເລກເປັນ 100 ລ້ານ 10 ລ້ານເນາະ ຫຼືວ່າເປັນຕື້ເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ.